ເປັນຄລິບແລກຂອງໜູນາ ແລ້ວມາເປີດຄລິບ ປະເດີມເປີດຊ່ອງເປັນເທື່ອທຳອິດເນາະ ວ່າແຕ່ມື້ນີ້ໜູນາຈະມາພາແປງຄິ້ວ ຫຼືວ່າກັນຄິ້ວທຳມະດາເນາະ. ແຕ່ກ່ອນອື່ນຂໍແນະນຳຕົວກ່ອນເນາະ ຊື່ຫຼິ້ນຊື່ວ່າໜູນາ ອຸໄທວັນເນາະ ແຕ່ວ່າຊື່ຊ່ອງແມ່ນຕັ້ງເປັນມາດາມໜູເນາະ. ມື້ນີ້ເນາະ ໜູນາຈະພາມາກັນຄິ້ວດ້ວຍຕົວເອງ ຫຼືວ່າແປງຄິ້ວດ້ວຍຕົວເອງ ງ່າຍໆ ຢູ່ໃນບ້ານໃນເຮືອນເນາະ ເພາະວ່າການທີ່ເຮົາຈະໄປກັນຄິ້ວ ຫຼືວ່າແປງຄິ້ວຢູ່ຮ້ານນີ້ກໍໄດ້ຢູ່ເນາະ ແຕ່ວ່າມັນກໍເປັນການສິ້ນເປືອງ ແຕ່ວ່າເຮົາຈະເຂົ້າໄປຮ້ານເສີມສວຍເພື່ອຈະກັນຄິ້ວແຕ່ຢ່າງດຽວ ມັນກໍແນວໃດຢູ່ເນາະ. ອຸປະກອນທີ່ໃຊ້ເນາະ ກໍເນັ້ນການປະຢັດ ນີ້ຈະເປັນມີດລາມເລີຍເນາະ ຈະເປັນມີດລາມຊິມາໃສ່ກັນຄິ້ວ. ແຕ່ຖ້າເພື່ອນໆທ່ານໃດສະດວກທີ່ຈະໄປຊື້ຢູ່ໃນຮ້ານສະດວກຊື້ ກໍຈະມີອັນທີ່ຈັບເປັນດ້າມເນາະ ໂຕນັ້ນໜູນາກໍມີເນາະ ແຕ່ວ່າມື້ນີ້ບໍ່ໄດ້ຈັບມາເນາະ ແຕ່ວ່າຈະໃຊ້ເປັນມີດແຜ່ ຫຼືວ່າມີດລາມໂຕນີ້ເລີຍເນາະ ອີງຕາມຄວາມຖະໜັດຂອງເພື່ອນໆແຕ່ລະຄົນເນາະ. ຖ້າວ່າເພື່ອນໆຄົນໃດຍັງບໍ່ຖະໜັດ ກໍແນະນຳຢາກໃຫ້ໄປຊື້ໂຕທີ່ເປັນດ້າມມາເນາະ. ມາເລີ່ມກັນເລີຍ. ໂອເຄ ຫຼັງຈາກທີ່ຕົກແຕ່ງຊົງຄິ້ວມາແລ້ວເນາະ ໜູນາກໍຈະພາມາແຕ້ມເລີຍເນາະ. ອຸປະກອນທີ່ໃຊ້ແມ່ນເປັນຍີ່ຫໍ້ບຣາວອິດເນາະ ໂຕນີ້ຈະເປັນຂອງ ໂຕນີ້ຈະເປັນຂອງບຣາວອິດ ເປັນຍີ່ຫໍ້ຂອງບາຍນ້ອງສັກ ເປັນຍີ່ຫໍ້ຂອງນັກແຕ່ງໜ້າຊື່ດັງຂອງໄທເນາະ ຂອງນ້ອງສັກ ນັກແຕ່ງໜ້າມືໜຶ່ງຂອງໄທ. ໜູນາຈະເລືອກເປັນສີ ຈະມີສອງສີ ໜູນາຈະເລືອກເປັນສີນີ້ ຈະເລືອກເປັນສີນີ້ ເຄາະໆ ໜູນາຈະເນັ້ນການເຄາະເນາະ ບໍ່ໃຫ້ຂຸ້ນມັນ. ແຕກຕ່າງ ຊົງຄິ້ວທີ່ໜູນາໄດ້ແປງດ້ວຍຕົວເອງເນາະ ແລ້ວກະແຕ້ມແຕ່ງມາແລ້ວກໍຈະໄດ້ປະມານນີ້ເນາະ ແລະຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ເພື່ອນໆເນາະ. ເພື່ອນໆທ່ານໃດທີ່ເຂົ້າມາເບິ່ງແລ້ວກໍຝາກກົດໄລເປັນກຳລັງໃຈ ແລ້ວກະກົດຊັບສະໄຄຣບ໌ເປັນກຳລັງໃຈໃຫ້ໜູນາແດ່ເດີ. ຝາກຕິດຕາມຊ່ອງຂອງໜູນາເນາະ ແລະຄລິບຕໍ່ໄປຈະເປັນຄລິບຫຍັງແດ່ ຈະພາແຕ່ງກ່ຽວກັບຫຍັງເນາະ ຝາກເພື່ອນໆຕິດຕາມໃຫ້ເດີ. ຕອນນີ້ໜູນາຂໍຈົບຄລິບພຽງເທົ່ານີ້ກ່ອນເນາະ ບາຍບາຍ.